ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເນາະ. ກະຊິມາອັດຄລິບລົງໜ້ອຍໜຶ່ງເນາະ ມັນກະໃກ້ຊ່ວງຊິພັກກິນຈຽງເນາະ ປີໃໝ່ລະເນາະ. ບາງທີຊິໄດ້ກັບໄປຫຼິ້ນປີໃໝ່ເນາະ ຊິບໍ່ໄດ້ມາຂາຍເຄື່ອງ ປະມານວັນທີ 18 ເນາະ 18 19 ລະຊິໄດ້ພັກລະ ຊິໄດ້ພັກຮອດວັນທີປະມານ 25 ນີ້ແຫຼະ 25 26 ນີ້ແຫຼະ ຊິໄດ້ກັບມາຂາຍເຄື່ອງໃຫ້ລູກຄ້າເນາະ. ກະມື້ນີ້ກະຊິມາຣີວິວເຄື່ອງໜ້ອຍໜຶ່ງໃຫ້ລູກຄ້າໄດ້ເບິ່ງເນາະ ກ່ອນປີໃໝ່ເນາະ. ອັນນີ້ເປັນ M3 ເນາະ M3 ຍັງປະກອບບໍ່ແລ້ວເທື່ອເນາະ. ອັນນີ້ເປັນຊຸດຍິງເນາະ ຊຸດຍິງ ກ້ອງ ຖັງເນາະ. ຖ້າເອົາກະຊິໄດ້ຄົບຊຸດເນາະ ຖັງຄາບອນ ກ້ອງ BSA ເນາະ. ລາຄາຕົກຢູ່ 14 ລ້ານ 5 ແສນເນາະ 14 ລ້ານ 5 ແສນ. ເປັນຖັງຄາບອນ ກ້ອງ BSA ໄດ້ກ້ອງສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງເນາະ ຄົບພ້ອມຍິງເລີຍເນາະ ພ້ອມຍິງພ້ອມເຂົ້າປ່າເລີຍເນາະ. M3 ເນາະ ຊິມາແນະນຳໜ້ອຍໜຶ່ງແບບນີ້ໃຫ້ລູກຄ້າເນາະ ຣີວິວແບບຫຍໍ້ໆເນາະ ຣີວິວແບບຫຍໍ້ໆ ແບບເປັນແນວທາງຊື່ໆ. ອັນນີ້ເປັນ M4 ເນາະ M4 ວາວ Z1000 ເນາະ ວາວ Z1000 ງານໄຊງ່ອນ 100% ເນາະ ຂອງນຽນງາມເນາະ 100%. ວາວ Z1000 ຖັງອາລູເນາະ ລາວ TK ທ້າຍພັບເນາະ ທ້າຍຢາງທ້າຍພັບ ເກັບສຽງເປັນເຈັນແທັກເນາະ ໂຕນີ້. ລາຄາກະຄືເກົ່າເນາະ 6 ລ້ານ 8 ແສນ ຄົບຊຸດຄືເກົ່າ. ໂຕນີ້ກະ 6 ລ້ານ 8 ແສນ ໄດ້ກ້ອງສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງ ຄົບຊຸດເລີຍເນາະ. ຜູ້ໃດສົນໃຈກະທັກມາເນາະ M4 ກະມີພ້ອມສົ່ງ. ໂຕນີ້ເປັນທາຕິໂກ້ເນາະ ທາຕິໂກ້ເປັນຖັງອາລູ ຖ້າໃສ່ກ້ອງກະຈະເປັນກ້ອງດິສຄັຟເວີຣີເນາະ ລາວເປັນລາວ TK ຮົງກົງ ທ້າຍເປັນທ້າຍພັບເນາະ ທ້າຍພັບທ້າຍຢາງເນາະ. ຖ້າສົນໃຈກະທັກມາ ໂຕນີ້ຈະຕົກຢູ່ 8 ລ້ານ 5 ແສນເນາະ ຄົບຊຸດເລີຍເນາະ 8 ລ້ານ 5 ແສນ ມີກ້ອງສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ຄົບຊຸດພ້ອມຍິງເລີຍ. ບອກສຸດທ້າຍຈະເປັນທາຕິໂກ້ຄືກັນເນາະ ແຕ່ຈະໃສ່ເປັນຖັງຄາບອນເນາະ ຖັງຄາບອນ. ຖ້າໃສ່ກ້ອງຈະເປັນກ້ອງ BSA ເນາະ BSA ຖັງຄາບອນ ລາວ TK ຮົງກົງ ທ້າຍພັບເນາະ ຊຸດຍິງເປັນທາຕິໂກ້ໄຊງ່ອນເນາະ ຮັບປະກັນການໃຊ້ງານດີເນາະ. ບອກນີ້ຈະເປັນ 10 ລ້ານ 5 ແສນເນາະ 10 ລ້ານ 5 ແສນ ຖັງຄາບອນ ກ້ອງ BSA ເນາະ. ເບິ່ງເນາະ ໃຫ້ເບິ່ງແຕ່ລະບອກ ແຕ່ລະບອກເນາະ ງາມໆເລີຍ. ຫາກະປະກອບເນາະ ຫາກະປະກອບແລ້ວເນາະ ປະກອບແລ້ວມາຣີວິວໃຫ້ລູກຄ້າໄດ້ເບິ່ງເນາະ ເພາະວ່າອີກ 3-4 ມື້ເນາະ 3-4 ມື້ກະຊິໄດ້ພັກວຽກໜ້ອຍໜຶ່ງ ປະມານ 5-6 ມື້ນີ້ແຫຼະ ອາທິດໜຶ່ງນີ້ແຫຼະເນາະ ຊິພັກປະມານອາທິດໜຶ່ງ ຊິກັບມາຂາຍເຄື່ອງປົກກະຕິເນາະ. ອັນນີ້ກະແຈ້ງລ່ວງໜ້າໃຫ້ລູກຄ້າຮູ້ເນາະ ວ່າຖ້າຜູ້ໃດຕ້ອງການໄວກະຈັດສົ່ງເນາະ ຈັດສົ່ງໃຫ້ ມີແຕ່ທັກມາເນາະ ຈັດສົ່ງໃຫ້. ເພາະວ່າຖ້າອີກປະມານ 4-5 ມື້ຂ້າງໜ້າກະຊິບໍ່ທັນມາຝາກເຄື່ອງ ມາສົ່ງເຄື່ອງ ມາຂາຍເຄື່ອງໃຫ້ລູກຄ້າແລ້ວເນາະ ຊິໄດ້ພັກປະມານອາທິດໜຶ່ງ ແລ້ວຊິກັບມາຂາຍເຄື່ອງປົກກະຕິເນາະ. ຊິມາບອກແຈ້ງຂ່າວໜ້ອຍໜຶ່ງໃຫ້ລູກຄ້າໄດ້ຮູ້ແດ່ ແລ້ວກະພໍດີຣີວິວເຄື່ອງເຂົ້າໃໝ່ໃຫ້ລູກຄ້າໄດ້ເບິ່ງອີກເນາະ. ມີແຕ່ລູກຄ້າຄົນໃດສົນໃຈກະທັກມາເນາະ ຕາມເບີທີ່ຝາກໄວ້ຫັ້ນເລີຍເນາະ. ຜູ້ໃດຕ້ອງການກະຮີບທັກມາເນາະ ອີກ 4-5 ມື້ກະຊິໄດ້ຖ້າດົນໜ້ອຍໜຶ່ງເນາະ. ເບິ່ງສົນໃຈບອກໃດກະທັກມາເດີ.